ະບາຍດີ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເໝິດທຸກຜູ້ທຸກຄົນທີ່ເຂົ້າມາເບິ່ງຊ່ອງຂອງບ່າວໄດ Channel ເນາະ. ມື້ນີ້ກໍຖືວ່າເປັນມື້ພິເສດທີ່ໄດ້ມາໂອ້ມາລົມ ມາໂສມາເວົ້າໃຫ້ພີ່ນ້ອງໄດ້ຊົມ ແລະກະໄດ້ຟັງໄປນຳກັນເນາະ. ກະເລື່ອງກ່ຽວກັບຊີວິດປະຈຳວັນຂອງພວກເຮົາໃນແຕ່ລະມື້ນີ້ລະເນາະ, ກໍບໍ່ໄດ້ກວມລວມດອກ ເວົ້າແຕ່ສະເພາະບຸກຄົນໃດບຸກຄົນໜຶ່ງເນາະ, ເປັນເລື່ອງສ່ວນຕົວວ່າຊັ້ນຊະ. ແຕ່ວ່າກໍມາເວົ້າໃຫ້ພີ່ນ້ອງພໍເປັນເຕັກນິກທັກສະເລັກໆນ້ອຍໆ ມາແບ່ງປັນກັນເນາະ. ເລື່ອງມີຢູ່ວ່າ ມີນ້ອງຄົນໜຶ່ງນີ້ສົ່ງຄຳຖາມມາວ່າ ເປັນຫຍັງຮຽນບໍ່ໄດ້ ຮຽນບໍ່ເກັ່ງ ວິຊາຄະນິດສາດ ມີຫຍັງ ມີເຄັດລັບໃດແດ່ທີ່ຊິມາແນະນຳໃຫ້ນ້ອງແດ່ບໍ່ ເພິ່ນວ່າ. ທີ່ຈິງກໍເປັນນ້ອງໃກ້ຄຽງກ່ຽວກັບທາງເຮືອນຂອງບ່າວນ້ອຍ Channel ນີ້ແຫຼະເນາະ ມາຖາມເຄັດລັບໃນການຮຽນເພື່ອໃຫ້ໄດ້ຜົນດີໃນລະດັບໜຶ່ງວ່າຊັ້ນຊະ, ກໍບໍ່ເຖິງຂັ້ນວ່າດີເລີດດອກ. ອັນນີ້ກໍແມ່ນຕາມປະສົບການທີ່ໄດ້ໃຊ້ໃນໄລຍະທີ່ຜ່ານມາເນາະ. ແຕ່ເພິ່ນວ່າເພິ່ນເນັ້ນຄືນອີກ ຮຽນບໍ່ເກັ່ງວິຊາຄະນິດສາດເນາະ. ສຳລັບວິຊາຄະນິດສາດ ກໍລະນີວ່າເຮົາຮຽນບໍ່ໄດ້ ເຮົາຕ້ອງພິຈາລະນາຄືນວ່າ ຕັ້ງແຕ່ຊ່ວງເຮົາຮຽນມາຕັ້ງແຕ່ນ້ອຍພຸ້ນແຫຼະ ພື້ນຖານວ່າເຮົາຖະໜັດມັນບໍ່ ເຮົາໄດ້ມັນບໍ່ ເຮົາພໍເຂົ້າໃຈມັນບໍ່ເນາະ. ຖ້າວ່າເຮົາພໍໄດ້ ພໍເຂົ້າໃຈ ເຮົາຄົ້ນຄິດວ່ອງໄວ ມັນກະເປັນພື້ນຖານທີ່ດີ. ເພາະສະນັ້ນແລ້ວ ສະຫຼຸບງ່າຍໆ ການຮຽນຄະນິດສາດຕາມເຕັກນິກທັກສະຂອງບ່າວນ້ອຍນີ້ ບໍ່ແມ່ນເຮົາຈື່ເນາະ, ເຮົາຕ້ອງເຂົ້າໃຈ ເຂົ້າໃຈວິທີການມັນ ເຂົ້າໃຈວິທີຈະເຮັດເນາະ, ຈະໄປຈະມາ ມັນຕ້ອງມີທີ່ມາ ມັນຕ້ອງມີແຫຼ່ງຂໍ້ມູນຂອງມັນເນາະ. ກໍຄືເຮົາຮຽນ ຕ້ອງເຂົ້າໃຈວ່າຊັ້ນຊະ, ບໍ່ໃຫ້ເຮົາຈື່. ຖ້າເຮົາຈື່ແລ້ວເຮົາຈະຫຼົງ, ມື້ອື່ນນີ້ເຮົາຈະຫຼົງໂລດ, ມື້ນີ້ເຮົາຈື່ ມື້ອື່ນເຮົາອາດຈະຂາດຄວາມໝັ້ນໃຈກັບມັນເນາະ. ເພາະສະນັ້ນວິທີແກ້ກໍຄື ຖ້າເຮົາບໍ່ຮູ້ຈຸດໃດຈຸດໜຶ່ງແລ້ວ ເຮົາກໍຕ້ອງຖາມຜູ້ຮູ້, ຖາມໃຫ້ເຂົ້າໃຈ, ຖາມໃຫ້ມັນ ເອີ້ນວ່າໃຫ້ມັນເຄລຍກ່ຽວກັບບັນຫາຕົວນັ້ນໂລດນະ. ມັນຈຶ່ງສາມາດເຂົ້າໃຈ ແລ້ວກະຮຽນໄດ້ເນາະ. ທັກສະກະງ່າຍໆ ກໍຄືເຮົາຕ້ອງເຂົ້າໃຈ ເຂົ້າໃຈໃຫ້ເລິກເຊິ່ງໃນລະດັບໜຶ່ງວ່າຊັ້ນຊະ. ກະມີຫຼາຍເຄັດລັບຢູ່ດອກ, ແຕ່ວ່າມື້ນີ້ເອົາແບບເຄັດລັບບ້ານໆເຮົານຳໃຊ້ວ່າຊັ້ນຊະ. ບໍ່ແມ່ນຊິນຳໃຊ້ເປັນທິດສະດີຫຼາກຫຼາຍເນາະ, ກະໃຊ້ແບບຕາມຕົວຈິງ ຕາມປະສົບການຕົວຈິງ. ກໍຖືວ່າຄຳຖາມດັ່ງກ່າວກໍຕອບໄປແລ້ວເນາະ. ຖ້າຜູ້ໃດມີວິທີການດີໆ ກໍສາມາດມາແນະນຳໃຫ້ບ່າວນ້ອຍ ແລ້ວກະພີ່ນ້ອງເຮົາທີ່ວ່າເຂົ້າມາເບິ່ງມາຊົມກໍໄດ້ເນາະ. ຖືວ່າເປັນການແລກປ່ຽນແຊປະສົບການ. ປະສົບການຂອງບ່າວນ້ອຍກໍບໍ່ເຖິງຂັ້ນວ່າຫຼາກຫຼາຍດອກ, ແຕ່ວ່າເອົາມາຈາກການດຳລົງຊີວິດໃນແຕ່ລະມື້ແຕ່ລະວັນເນາະ. ຂໍຂອບໃຈຫຼາຍໆເນາະ. ຄຳຖາມມີຫຍັງກໍສາມາດປຶກສາໄດ້ ປຶກສາໄດ້. ບໍ່ແມ່ນຜູ້ຊ່ຽວຊານ, ແຕ່ວ່າຈະເປັນຜູ້ທີ່ຄອຍຊ່ວຍເຫຼືອໃນລະດັບໜຶ່ງເນາະ.